ມາອັບເດດສະພາບອາກາດປະຈຳວັນທີ 15 ພະຈິກ 2025 ຢູ່ໃນທົ່ວທຸກພາກຂອງປະເທດລາວ. ອາກາດນີ້ຈະຍັງສືບຕໍ່ເຢັນ, ໂດຍສະເພາະລະແມ່ນຕອນກາງຄືນຫາຕອນເຊົ້າ, ເລີ່ມແຕ່ເວລາ 00 ໂມງຫາ 6 ໂມງເຊົ້ານີ້ອາກາດຈະເຢັນເນາະ. ຢູ່ທາງພາກໃຕ້ນີ້ ອຸນຫະພູມສະເລ່ຍ 18 ຫາ 19 ອົງສາ ທາງພາກກາງ ແລະ ພາກໃຕ້. ໃນຕອນກາງເວັນນີ້ອາກາດຈະອຸ່ນຂຶ້ນປະມານ 27 28 29 ອົງສາ ປະມານນີ້ເນາະ. ແລ້ວກະມີລົມພັດໃນລະດັບຄ່ອຍ ແລະ ແຮງໃນບາງເຂດ ເຊັ່ນວ່າ ແຂວງສະຫວັນນະເຂດ, ບໍລິຄຳໄຊ, ແຂວງສາລະວັນ ຈະມີລົມພັດແຮງເປັນບາງໂອກາດ ຢູ່ໃນເກືອບໝົດມື້, ລົມພັດແຮງເກືອບໝົດມື້ ແລະ ຈະມີຝົນຕົກຢູ່ຕາມລຽບຊາຍແດນລາວຫວຽດນາມນີ້ ຈະມີຝົນຕົກ ເລີ່ມແຕ່ແຂວງບໍລິຄຳໄຊນີ້ ຈະຕົກໃນຕອນກາງເວັນເດີ, ຈະຕົກໃນຕອນກາງເວັນ ຢູ່ລຽບຕາມຊາຍແດນລາວຫວຽດນາມ ເລີ່ມແຕ່ແຂວງບໍລິຄຳໄຊພຸ້ນແຫຼະ ຈົນຮອດແຂວງເຊກອງ ຈະຕົກໃນຕອນກາງເວັນ, ຕົກແຕ່ເຊົ້າຈົນຮອດຄ່ຳ ຈົນຮອດເດິກ ຮອດກາງຄືນພຸ້ນລະ. ສ່ວນພາກເໜືອນີ້ ອາກາດໃນຕອນກາງຄືນ ໃນເວລາ 00 ໂມງຫາ 6 ໂມງນີ້ ອາກາດຈະຢູ່ໃນລະດັບ 17 18 19 ອົງສາ ແລະ ຈະມີບາງເຂດ ບາງແຂວງນີ້ຈະເຢັນລົງຕື່ມອີກ ເຊັ່ນວ່າແຂວງຜົ້ງສາລີບໍ ແຂວງຊຽງຂວາງບໍ ຈະເຢັນເນາະ. ແລ້ວກະເມືອງໄຊ, ເມືອງພູຄູນ, ອະນຸວົງ, ພານໄຊ ຈັ່ງຊີ້ ແມ່ນເຢັນຢູ່ໃນລະດັບ 13 ອົງສາ. ໃນຕອນກາງເວັນອາກາດຈະອຸ່ນຂຶ້ນ ສະເລ່ຍປະມານ 22 ຫາ 24 ອົງສາ.